ປ້າເຢັງບໍ່ຢູ່ເຮືອນບໍ່? ໂອ້ຍ ດີຕົ້ນເດ້ ປ້າຍົງ ປ້າຍົງ ຖ່າຍກ່ອນ. ເອົ້າ ອາປົງ ອີຫຍັງກ່ອນນີ້ ຄືບໍ່ຢູ່ລໍຊ່ວຍເອື້ອຍເດີ. ອ້າໂທ້ ໝັ້ນແທ້ ເບິ່ງ ໂອ້ ເຂົາເຈົ້າຈົກຂີ້ດິນພີ່ນ້ອງ ຈົກເຮັດຄອງນ້ຳເນາະ. ໂອ້ ບໍ່ເຫັນບ້ານ ບໍ່ເຫັນເຮືອນນ້ອງປາຍົງຊ້ຳ ລົດຈົກ ລົດແມັກໂຄ ຈົກອັນໄມ້ນີ້ຖິ້ມ. ໄປຖ່າຍນ້ອງປາຍົງ. ປ້າເຕີເຕີ ພີ່ນ້ອງ ລົດແມັກໂຄມາຈົກຄອງນ້ຳນີ້ເນາະ. ແຕ່ກີ້ນີ້ນ້ຳມັນຈະເປັນໜອງຢູ່ນີ້ ມັນບຶງຢູ່ນີ້ພີ່ນ້ອງເນາະ. ເພິ່ນກໍເລີຍເອົາລົດແມັກໂຄມາຈົກ ແຕ່ເພິ່ນຍັງບໍ່ທັນໄດ້ໃສ່ອັນທໍ່ເທື່ອເນາະ. ຕົ້ນໄມ້ໃຫຍ່ທີ່ຢູ່ຕໍ່ໜ້າເຮືອນຂອງນ້ອງປາຍົງນີ້ ເພິ່ນກໍຈົກ ຈົກແລ້ວກໍຄຽບຖົມເຮືອນນ້ອງປາຍົງເລີຍເນາະ. ໂອ້ຍ ຂີ້ຝຸ່ນ ຂີ້ຝຸ່ນ ມາ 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 ອ້າຍອຸ້ມນະ ໜັກບໍ່? ໄປທາງໜ້າ ໂອ້ ໜັກຢູ່ເດ. ແມ່ ໄປທາງໃດໜ້ອຍ ມັນບໍ່ມີທາງເດ. ອ້າຍຫຼ້າເດ? ບໍ່ ອ້າຍຫຼ້າໄປໄຮ່ບໍ່ໄດ້ມາ. ໂອ້ ອ້າຍຫຼ້າໄປໄຮ່ແລ້ວ. ຈອດນີ້ບໍ່ໜ້ອຍ? ຈອດຢູ່ນີ້. ແລ້ວໄປທາງໃດ? ໂອ້ ມັນບໍ່ເປັນຂີ້ຕົມບໍ່? ຮະ? ຮະ? ເອົາໄມ້ມາໃສ່ກ່ອນເດີ ອ້າຍຊອກໄມ້ກ່ອນເນາະ. ມີໄມ້ຢູ່ພຸ້ນບໍ່? ພຸ້ນ ເອົາໄມ້ ດຽວອ້າຍຊອກໄມ້ກ່ອນເນາະ. ນະ ໄປນີ້ກໍໄດ້ຕິ ມັນບໍ່ ໂອ້ ບໍ່ໄດ້ ໂອ້ຍ ຢູ່ນີ້ມັນເປັນອັນນັ້ນ ມັນແຂງໜ້ອຍໜຶ່ງ. ເອົາໄມ້ໃສ່ບໍ່? ມັນມື່ນຕິ ນ້ອງປາຍົງ. ເອົ້າ ບໍ່ໄດ້ ດຽວເດີ ຊອກໄມ້ກ່ອນ ເອົາໄມ້ຢູ່ນີ້ກ່ອນ. ໃຊ່ ເອົ້າ ເອົາໄມ້ນີ້ກ່ອນ. ຮະ? ຮະ? ມັນອັນນັ້ນ ມັນຕິດ. ດຽວເອົານີ້ໃສ່ກໍໄດ້. ເຮັດຫຍັງນະ ປາຍົງນີ້ນະ? ນ້ອງຊິເຮັດແນວໃດນະ? ນ້ອງຊິຍົກອັນນີ້ນະ? ຍົກແພຢູ່ນະ? ຍົກແພຢູ່. ປາໂທ້ ໂອ້ ໜັກແທ້ ນ້ອງປາຍົງ ຄືໜັກແທ້. ໄດ້ບໍ່? ໄດ້ ມາຮັບຢູ່ນີ້ກໍໄດ້ ມາ ໄປຮັບຢູ່ພຸ້ນ ໄປ ໄປເອົາ ໄປ ມາ ໂອ້ ໂອ້ ໜັກ ວ້າ ອີຫຍັງນະ? ໂທລະສັບໃໝ່ ໂທລະສັບໃໝ່ ອາປົງ. ເອົາ ບໍ່ໄດ້ອາບນ້ຳຊ້ຳເນີ ບໍ່ໄດ້ອາບ ບໍ່ທັນອາບ ເປັນຫຍັງ? ບໍ່ທັນອາບເນີ ບໍ່ໄດ້ອາບນ້ຳຊ້ຳ. ອາບຢູ່ນີ້ບໍ່? ອາບຢູ່ນີ້ບໍ່? ເອົາໄວ້ ຍໍ ຍໍຕື້ ເອົາໄວ້ໃສ? ປອງ ມາຕ້ອງໄປນຳມາ. ຈະອາບນ້ຳຢູ່ໃສໜ້ອຍ? ຈະອາບນ້ຳຢູ່ໃສ? ຢູ່ພຸ້ນ. ເອົ້າ ຊິກັບໄປອາບນ້ຳເນີ. ອາປົງອາບນ້ຳແລ້ວບໍ່? ໂອ້ຍ ສະບາຍດີ ລຸງປ້າເອົາອາກ່ອນ. ອາປົງ ປາຍົງ ສະບາຍດີ FC ກ່ອນ. ສະບາຍດີ. ສະບາຍດີຢູ່ບໍ່? ບໍ່ເຈັບບໍ່ໄຂ້ຕິ? ບໍ່. ເອົ້າ ມື້ກີ້ກໍເອົາເຄື່ອງໄປ ຄືບໍ່ໄປອາບເລີຍ? ບໍ່ ບໍ່ທັນ. ບໍ່ທັນ ຍ້ອນຫຍັງ? ດຽວອ້າຍຂອງລາຊິເອົາເລາະ. ຮະ? ອໍ ເອົາ ຊິເອົາລໍ້ໄປສົ່ງເຂົາກ່ອນ. ບໍ່ ບໍ່ເອົາ ໄວ້ນີ້ ເອົາໄວ້ນີ້ກ່ອນ. ດຽວ ດຽວ ມື້ອື່ນສົ່ງ. ບໍ່ ດຽວເຂົາເອົາໄປ ເອົາຟືນ. ໂດຍ ເຂົາຊິມາເອົາຢູ່ນີ້. ໂດຍ. ແລ້ວຊິເຮັດແນວໃດ? ຮະ? ຊິຍູ້ມານີ້ບໍ່? ບໍ່. ຮັດຈັ່ງໃດ? ໄວ້ນີ້ ໄວ້ນີ້ເດ້. ເອີ ເອົາໄວ້ແຄມທາງ. ບໍ່ເປັນຫຍັງດອກ. ແລ້ວ ອ້າຍຊື້ເຂົ້າປຽກມາ ແຕ່ອ້າຍເອົາອັນ ໂອ້ ປອງ ຕາຍລົງມາກະແຈເຕືອ. ປອງກໍໃຫ້ລາວຈ້ອງຫຼອກ. ຮະ? ຮະ? ຕາຍລົງໄອ້ ລົງໄອ້ ລົງໄອ້ ຈິນ້ອງໄດ້ໂຊ ກະແຈເຕືອ. ອ້າຍພີລະພັດເພິ່ນຝາກເງິນມາໃຫ້ນ້ອງ ອ້າຍຊື້ເຂົ້າປຽກ. ເອົາຕົວນັ້ນດີປະ. ໂອ້ ອັນນີ້ບໍ່ໄດ້ກະແຈ. ເອີ ເຊັດ. ເມື່ອກີ້ອ້າຍບໍ່ໂຈ້ມາຢູ່ເຮືອນ ອ້າຍບໍ່ໂຈ້ເອົາກະແຈໄວ້ເຊິ່ງ. ເອີ ໄດ້ນອນນອກແທ້ນ້ອງອາປົງ. ຫຶ ໄດ້ນອນນອກແທ້ບັດນີ້. ບໍ່ ໄຂໄດ້ປະຕູນັ້ນ. ໄຂໄດ້ບໍ່? ໄຂໄດ້. ເອົ້າ ຊອກອັນນັ້ນດູຊັ້ນນະ ຊອກອັນ ບໍ່ ເມື່ອກີ້ມາສອງບໍ່ເຫັນ. ໂທຫາໄດ້ບໍ່? ບໍ່ ເອັມລົງມາກະເຈຕືເອົາ. ເອັມລົງກະເຈຕືເອົາ. ໄປຈົວເອົາກະແຈໄວ້ໃສ່ຊັ້ນບໍ່? ຫຶ ສຸດຕົງໄຫນ? ເອົາມາ ເອົາລາວຈົນລາວຮູ້ຈັກອ້າຍເຮົາ. ຕົ້ນເດ້ ພໍ່ແມ່ກໍບໍ່ຢູ່ ບໍ່ເຫັນເດ້. ບໍ່ ບໍ່ເຫັນ. ລອງໂທຫາດູ. ບໍ່ຕ້ອງໂທ ອ້າຍລົງຕົວເບີໂຕ ບໍ່ຕ້ອງປອງລະແຕ່. ອີຕົ້ນເດ້ ສອງເອື້ອຍນ້ອງ ນ້ອງດວງໃຈຂີ່ລົດໄປຫາຜູ້ບ່າວແລ້ວຕິຫັ້ນ. ນ້ອງດວງໃຈຂີ່ລົດໄປພຸ້ນ. ເອີ ເອົາ ນ້ຳໃຈລະ ນ້ອງອາປົງ ໜ້ອຍລົງຊິເปิ้ນແດ່. ໂດຍ ນີ້ ມີອັນເຂົ້າປຽກແລ້ວເດີ. ເອົາ ຄິດວ່າອາປົງບໍ່ມາເດ້ ຄິດວ່າມີແຕ່ນ້ອງ ອາປົງໃຫ້ມາ ໃຫ້ມາຮອດຕອນ ຄິດວ່ານ້ອງປາຍົງມາຢູ່ບ້ານຄົນດຽວເດ້ ຄິດວ່ານ້ອງອາປົງຍັງນອນຢູ່ໄຮ່ກັບພໍ່ແມ່ ກໍເລີຍຊື້ແຕ່ເຂົ້າປຽກແຕ່ຖົງດຽວຖ້ວຍດຽວ. ພີລະພັດຝາກເງິນມາໃຫ້ນ້ອງ 1000 ບາດ. ອັນນີ້ຊື້ຂະໜົມ ຊື້ເຂົ້າປຽກໃຫ້ນ້ອງ. ເບິ່ງເງິນຍັງເຫຼືອຢູ່ບໍ່? ຍັງເຫຼືອ 2000 ກີບ. ເອົາບໍ່? ເອົາຕອນ ໝົດຕອນລະຈະໄປໃຫ້ໜຶ່ງໄໝ? ຊອກຂໍຕາຍ ຢ້ານເຖົ້າ. ໜຶ່ງ ສອງ ສາມ ສີ່ ຫ້າ ຫົກແສນເດີ. ອ້າຍພີລະພັດຝາກເງິນມາ 1000 ບາດ. ອ້າຍນຶກຊື້ຂະໜົມ ຊື້ອັນເຂົ້າປຽກເນາະ. ເງິນສົດຍັງເຫຼືອ 600,000 ກີບເດີ. ເອົາໄປໂຮງຮຽນ ມື້ລະ 200,000. ລວຍແທ້ ເອົາເງິນໄປໂຮງຮຽນ 200,000. ພໍ່ແມ່ເອົາໃຫ້ເທົ່າໃດ? 5000. 5000 ຕິ? ມື້ນັ້ນຄືວ່າ 5000 ນະ ໄດ້ຍິນນ້ອງ ໄປຍົງ ກໍໄປກັນໄດ້ນະ. ລະ ນົບເອົາງາມໆ ຂອບໃຈ ແລ້ວກໍອວຍພອນໃຫ້ອ້າຍເພິ່ນເດີ. ຮະ? ລືມແລ້ວ ໄປນອນໄຮ່ 8 ມື້ 8 ວັນແລ້ວ ລືມຄຳອວຍພອນໃຫ້ຜູ້ໃຫຍ່ແລ້ວບັດນີ້. ຮະ? ລອງອວຍພອນໜ້ອຍໜຶ່ງກໍໄດ້ ເອົາ ອວຍພອນໃຫ້. ຮະ? ຕອນນີ້ນ້ອງບໍ່ຢາກອວຍພອນບໍ່ເປັນ. ນົບງາມໆ ອ້າຍນຶກຊິອວຍພອນແທນໃຫ້ກໍໄດ້. ບໍ່ນຶກຂໍອວຍພອນແທນນ້ອງປາຍົງອາປົງເດີ. ຂໍອວຍພອນໃຫ້ຜູ້ໃຫຍ່ເພິ່ນຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍ ໃຫ້ອາຍຸໝັ້ນຂວັນຍືນເນາະ ເດີນທາງໄປມາໃຫ້ຕະຫຼອດປອດໄພເດີ ສາທຸ. 600,000 ນີ້ຊິຊື້ຫຍັງ? ຊື້ເຂົ້າກິນບໍ່? ເຂົ້າຍັງຫຼາຍບໍ່? ຫຶ? ເຂົ້າຍັງຫຼາຍບໍ່? ບໍ່. ຍັງຈັກໂລ? ຫຶ? ປະມານຈັກໂລ? ບໍ່ ບໍ່ໄດ້ເບິ່ງ. ບໍ່ໄດ້ເບິ່ງ. ລອງໂທຫາອັນອ້າຍປໍຈົວດູ. ບໍ່ເປີດເນັດນະ. ລາວບໍ່ເປີດເນັດ. ໂດຍ ໂທທຳມະດາໄດ້ບໍ່? ບໍ່. ໂທແບບບໍ່ໃຊ້ເນັດບໍ່ໄດ້ເນາະ. ລາວໄປໃສ? ເອົ້າ ແລ້ວຊິນອນໃສມື້ຄືນນີ້? ຫຶ? ນອນຢູ່ໃສ? ຢູ່ເຮືອນ. ນອນຢູ່ນີ້? ໂດຍ. ນອນສອງຄົນ ບໍ່ຢ້ານເດີ? ອ້າຍຫຼ້າເດ? ອ້າຍຫຼ້າຊິກັບມາຈັກໜ້ອຍ. ໂດຍ. ອໍ ອ້າຍຫຼ້າໄປກ່ຽວເຂົ້າຊິ. ອໍ ໄປກ່ຽວເຂົ້າ ນຳເຂົ້າ. ອໍ ກ່ຽວເຂົ້າ. ບໍ່ແມ່ນ ຄິດວ່າໄປຫາພໍ່ແມ່ພຸ້ນ. ບໍ່ ອ້າຍຫຼ້າບໍ່ໄດ້ໄປ. ອໍ ຢູ່ໃຫ້ນ້ອງປາຍົງ ມີແຕ່ພໍ່ແມ່ສອງຄົນ. ໂດຍ. ອໍ ບໍ່ແມ່ນເຂົາກ່ຽວແລ້ວແລ້ວບໍ່? ພໍ່ແມ່ນະກ່ຽວແລ້ວແລ້ວບໍ່ເຂົາ? ແມ່ວ່າຍັງໜ້ອຍໜຶ່ງ ມື້ອື່ນ. ໜ້ອຍໜຶ່ງ ມື້ອື່ນກໍເບິດ. ໂດຍ. ກ່ຽວແລ້ວກໍຫອບມາ. ນອນຢູ່ໄຮ່ ໄດ້ຍິນສຽງກົບ ສຽງຂຽດ ສຽງອຶ່ງບໍ່? ກໍນອນຊົ່ວກາຍຊົ່ວນອນ. ຮະ ໄດ້ຍິນບໍ່? ຫຼາຍບໍ່? ຫຼາຍ. ຄືບໍ່ກ້າໃຫ້ອ້າຍນຶກ ໃຫ້ອ້າຍນຶກກິນເລີຍ ຕົວຂຽດນະ. ແຕ່ອື່ນ ບໍ່ມີຕົວຂຽດ. ມີກະປູຫີນບໍ່? ມີ. ເອີ ມີຫຼາຍເນາະ. ອາປົງກັບອ້າຍຫຼ້າໄປສອດຕະຫຼອດນະ. ນະ ໃຫ້ຫຼາຍບໍ່? ໂອ້ ອາປົງໄປນະ ໄປເລາະປ່ານະ. ອ້າຍຫຼ້າກັບອາປົງ. ໂອ້ ເກັ່ງເດ້. ຕົວມື້ອ້າຍຫຼ້າກັບອາປົງໃນຕົ້ນຄືນ. ໄດ້ປູຫຼາຍບໍ່? ໄດ້ທຳມະດາ. ໄດ້ທຳມະດາ ໄດ້ທຳມະດາ. ແຈ້ງດີບໍ່? ເປີດແຟລດນະ ດຽວອ້າຍເບິ່ງກັນນະ. ເພິ່ນເອົາສອດເຮົາເລີຍຫຍັງ? ເອີ ຕົວນີ້ອື່ນໄວ້ແຕ່ ຕົວປູ ຕົວປູພາສາມົ້ງວ່າຈັ່ງໃດ? ໝົວເຈົ້າ. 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 ເອີ ມື້ວານນີ້ຖາມອັນຕົວຫອຍຫັ້ນນະ ຫອຍພາສາມົ້ງວ່າຈັ່ງໃດ? ປຶ. ຫອຍ. ປຶ. ຮະ? ປຶ. ແຮງໆ ແຮງ ໆ. ປຶ. ເກີ ແມ່ນບໍ່? ບໍ່ແມ່ນ. ບໍ່ແມ່ນກືນະ ມັນກື. ເຄີຫັ້ນນະ. ບໍ່ແມ່ນກື. ອອກສຽງຍາກອະ ຄຳນີ້ນີ້ນະ ຫອຍນີ້ພາສາມົ້ງນີ້ຍາກເລີຍ. ເບິ່ງນະ ຟັງອ້າຍນຶກເວົ້າເນາະ ຄື ວ່າບໍ່ແມ່ນ ຄື ແມ່ນບໍ່? ຄື ບໍ່ແມ່ນ. ປຶ. ຮະ? ປຶ. ເກີ ເກີ ໂອ້ ອອກບໍ່ໄດ້ ອອກບໍ່ໄດ້ ອ້າຍ ໂອ້ ຍາກ. ບໍ່ແມ່ນ ກ ໄກ່ ບໍ່? ບໍ່. ບໍ່ແມ່ນເນາະ ມັນຈະມີແບບ ງື ບໍ່? ບໍ່ແມ່ນ. ປຶ. ງື. ມັນກໍຊິ ລອງເວົ້າເບິ່ງດູ. ປຶ. ຫື? ປຶ. ແຮງໆ. ປຶ. ກໍຄືຕົວ ກ ໄກ່ ນະ ຄື. ບໍ່ ບໍ່ແມ່ນຕົວ ກ ນະ ຕົວຫຍັງອະ? ງື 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 ມັນເປັນຂອງພາສາມົ້ງເນາະ ໂດຍສະເພາະ ມັນບໍ່ມີຢູ່ໃນຕຳລາລາວ. ພາສາລາວຫັ້ນນະ ແບບພະຍັນຊະນະ ພີ່ນ້ອງເນາະ. ຄົນລາວວ່າບໍ່ເປັນ ກືກໍໄດ້ເດ້. ປາດໂທ້ ເກີດອະໄລຂຶ້ນ ເຮືອນນ້ອງປາຍົງ ເຂົາຈົກ ລົດແມັກໂຄຈົກ ອັນນີ້ຈົກຕົ້ນໄມ້ໃຫຍ່ນີ້ມາຖົມເຮືອນນ້ອງປາຍົງແລ້ວ. ອີ່ຫຍັງ ເພິ່ນ ນາຍບ້ານເພິ່ນກໍໜ້າຈະບໍ່ວ່າງເລີຍຕິເນາະ. ເຂົາຈະໄປເຮັດວຽກຕິ ກ່ຽວເຂົ້ານະ. ໂອ້ ນ້ອງປາຍົງບໍ່ໄດ້ໄວ້ທັນເລີຍ. ບໍ່ທັນກໍໄດ້ ຖ້າ ຫຼືວ່າ ຖ້າອັນນັ້ນນະ ບອກອາໄປຖາມໃຫ້ກໍໄດ້. ໂດຍ. ລາວຊິໄປເບິ່ງດິນພີ່ນ້ອງເນາະ ດິນຂອງນ້ອງປາຍົງເນາະ ຊິຊື້ດິນເນາະ. ເງິນທີ່ FC ຝາກມາໃຫ້ຊື້ດິນກໍຍັງຢູ່ນຳອ້າຍນີ້ລະ 3 ລ້ານເນາະ ຊື້ດິນ ແລ້ວກໍຕື່ມ 2 ລ້ານ ນັ້ນແມ່ນຂອງອ້າຍວຸດທິສັກ ເພິ່ນໃຫ້ເອົາໄຟຟ້າເຂົ້າເຮືອນ ແຕ່ກໍບໍ່ພໍດອກ 2 ລ້ານພີ່ນ້ອງເນາະ 7 8 9 ລ້ານພຸ້ນນະ. ເອົາໄຟເຂົ້າເຮືອນ ແລ້ວກໍເກັບໄປເທື່ອເລັກເທື່ອນ້ອຍ ຖ້າມີຜູ້ໃຫຍ່ເພິ່ນຊ່ວຍເຫຼືອເນາະ ກະບໍ່ນຶກກະຊິເກັບໄວ້ເນາະ ຄືອັນເຮັດເຮືອນຂອງນ້ອງໃໝ່ຢູ່ຫ້ວຍສະແງມ ບໍ່ນຶກກະເກັບມາເທື່ອເລັກເທື່ອນ້ອຍເນາະ ບາງຄັ້ງກະຊື້ເປັນເຂົ້າເຈົ້າໃຫ້ເພິ່ນເນາະ. ເຮືອນເອື້ອຍໃໝ່ກໍບໍ່ແລ້ວນະ ນ້ອງເອື້ອຍໃໝ່ບໍ່ຄ່ອຍຟັງຄວາມປານໃດ. ອາປົງປາຍົງຟັງຄວາມເດີ. ໂອ້ ອາບນ້ຳຢູ່ນີ້ບໍ່ໄດ້ບໍ່? ບໍ່ມີນ້ຳບໍ່? ອາບຢູ່ພຸ້ນເລີຍ. ດຽວໄປ. ອັນນີ້ກໍບໍ່ໄດ້ອາບນ້ຳເທື່ອ ຕອນນີ້ຊິໄປອາບນ້ຳນຳ. ໄປແມ້. ແລ້ວຊິເຮັດຫຍັງກິນນະ? ດຽວຕົ້ມໝາກອຶ. ຕົ້ມໝາກອຶ. ໂດຍ. ໝາກອຶ ໝາກອຶແກ່ ຫຼື ໝາກອຶອ່ອນບໍ່? ຫື? ໝາກອຶອ່ອນ ຫຼື ແກ່? ແກ່. ແກ່. ຕົ້ມ ໃສ່ນ້ຳຫຼາຍບໍ່? ທຳມະດາ. ທຳມະດາ. ມັນກິນແຊບບໍ່? ແຊບ. ແຊບ. ອີ່ຕົນນີ້ພີ່ນ້ອງເອີຍ ນ້ອງປາຍົງເນາະ ແຕ່ກີ້ນີ້ປາຍົງເຂົ້າກິນກໍບໍ່ມີ ບໍ່ແມ່ນແຕ່ກີ້ ດຽວນີ້ແຫຼະນະພີ່ນ້ອງເນາະ. ກໍຍັງ ເຂົ້າກິນກໍບໍ່ມີ ໄຟຟ້າກໍບໍ່ມີ ດິນເປັນຂອງຕົວເອງກໍບໍ່ມີ ບ້ານກໍຫຼັງນ້ອຍໆ ພີ່ນ້ອງເນາະ. ແຕ່ອີ່ຕົນແຮງເນາະ ຖ້າລົມແຮງມານີ້ ມັນຊິຢູ່ບໍ່ເຮືອນນ້ອງປາຍົງນະ? ຢ້ານລົມພາຍຸມາແຮງ ອັນຕະລາຍເດ້ ຝົນພະເຂົ້າເຮືອນພີ່ນ້ອງເນາະ ອີ່ຕົນແຮງ. ຄັນອ້າຍຫຼ້າບໍ່ມາແລ້ວກໍກ້ານອນບໍ່ສອງຄົນ? ຫື? ບໍ່. ຢ້ານບໍ່? ຢ້ານ. ຢ້ານ. ບອກອັນນ້ອງດວງໃຈມານອນນຳກໍໄດ້ຕິ. ນ້ອງໃຈກັບນ້ອງເກຍເຂົາມານອນນຳ. ນ້ອງເກຍ ມື້ຄືນນີ້ກັບນ້ອງໃຈນອນນຳແມ່ນບໍ່? ໂດຍ. ຄັນອ້າຍຫຼ້າບໍ່ມາກໍຊວນໝູ່ມານອນນຳຫຼາຍຄົນ ຕ້ອງນອນສອງຄົນເດ້. ນອນຜູ້ດຽວໄດ້ບໍ່? ບໍ່. ອັນນີ້ນອນນຳ ອັນນີ້ຊິນອນຢູ່ບ່ອນເຕົາໄຟໄດ້ບໍ່? ເອົ້າ ຄືອັນນີ້ໄປເກືອກອັນຂີ້ເຖົ່າບໍ່? ບໍ່ໄດ້. ນອນຢູ່ກອງລ່າງ ກອງຕຽງເນາະ. ອ້າຍນຶກນອນຢູ່ໃສ? ຄັນສົມມຸດອ້າຍນຶກນອນເປັນໝູ່ ນອນຢູ່ຫຼັງຄາ ນອນຢູ່ເທິງເນາະ ຫຼັງຄາເຮືອນ. ນອນຢູ່ໃສຊັ້ນ? ນອນຢູ່ໃນໃຈອາປົງ. ບໍ່ເຂົ້າໃຈ. ນອນຢູ່ໃນໃຈຂອງອາປົງເນາະ ໄດ້ບໍ່? ກໍເສຍນະ. ບໍ່. ບໍ່ໄດ້ ເປັນຫຍັງ? ເຂົ້າບໍ່ໄດ້ເນາະ ແຄບ. ນອນຢູ່ນີ້ກໍໄດ້ ອັນນີ້ ອ້າຍນຶກນອນເຝົ້າເປັນ ເຄີຍເບິ່ງໜັງອັນວັນເສົາວັນທິດຕອນເຊົ້າບໍ່? ບໍ່. ມີອັນທະຫານຈັບອັນມີດຢູ່ອັນຕໍ່ໜ້າອັນປະຕູຫັ້ນນະ ເຝົ້າເປັນອັນ ເຂົາຫຍັງ ເປັນລູກນ້ອງອັນເຝົ້າລົດແມ່ນຫຍັງຫັ້ນນະ ເອີ້ນອີ່ຫຍັງ ຮູ້ເນາະ. ອ້າຍນຶກຊິເປັນແບບນັ້ນແຫຼະ. ຄັນໂຈນມາແລ້ວບໍ່ທ່າຢ້ານ ອ້າຍນຶກເຝົ້າຢູ່ໜ້າປະຕູ. ອ້າຍນຶກແຕ່ໜຶ່ງເຂົາຈ້ອງຕົວຕຸຊາເລີຍ. ອ້າຍບໍ່ໄດ້ນອນ ໂອ້ ຢືນໝົດຄືນ. ບໍ່ມີຜູ້ປ່ຽນເດ້ ປ່ຽນອາປົງເນາະ. ເປີດໄດ້ບໍ່? ເລີ່ມອອກມົວ ໆ ລອງເປີດເບິ່ງ. ເມື່ອກ່ອນເປັນ ໜຶ່ງໂຕກໍເຮົາ ຊິນອນເຂົາຍັງບໍ່ໄດ້ນີ້ ແຕ່ນີ້ ແຕ່ນັ້ນແຕ່ເວລາຕົວເນາະ. ມັນ 0.6 ມັນບໍ່ໄດ້ ແຕ່ວ່າເຮົາຕ້ອງໄປແປງມັນກ່ອນ. ຕົວກໍ ອາຈີ ຊິເອົາເງິນໄປຊື້ຂະໜົມ ບໍ່? ອາປົງວ່າຫຍັງເກາະ? ອາຈູ ບົງວ່າມີຕຸງຍົງນັ້ນລະ. ຮະ? ນັ້ນຕິລະ ເຫັນແຕ່ລຶງເກີ ຜູ້ສາວຫັ້ນບໍ່? ບໍ່ ບໍ່ແມ່ນນະ ເມຍເຂົາ. ໄປເຮືອນໄປ ໄປມ້ຽນຫຍັງຢູ່ເຮືອນບໍ່? ບໍ່ດັງໄຟໄວ້ບໍ່? ບໍ່ ບໍ່ໄດ້ດັງ. ຫຶ? ບໍ່ໄດ້ດັງໄຟ. ໄປອາບນ້ຳກ່ອນ. ໄດ້ເດ້ ໄດ້ເລີຍ ໄປຈອງຕູນເດີ ໝົດຕົວອ້າຍ ເຂົ້າໄປໃນເຮືອນໄປໜຶ່ງດູໄປ. ໄປ ຖ້າໄອ້ນຶກເຂົ້າເຮືອນກິນນ້ຳເດີເນາະ ອາປົງ. ໄອ້ນຶກຢາກກິນນ້ຳນະ. ມັນໂຊລາເຊວເປີດແລ້ວບໍ່? ບໍ່. ເປີດແລ້ວ ເປີດແລ້ວ. ໂດຍ. 6 ໂມງແລ້ວມັນກໍເປີດແລ້ວເດ້. ແມ່ນນະ ໂດຍ ມັນເປີດອັດຕະໂນມັດເລີຍ. ໂດຍເນາະ ເຮົາ ໂຊລາເຊວ ໂຊລາເຊວນີ້ອາປົງເກີດແລ້ວບໍ່? ຫຶ? ອາປົງເກີດແລ້ວບໍ່? ຕອນພໍ່ຊື້ໂຊລາເຊວ ເກີດແລ້ວ. ອາປົງມີ 4 ປີ 10 ປາຍປີແລ້ວເນາະບໍ່? 11 ປີເນາະ 12 ປີ. ອາປົງເຖົ້າເອຮູ້ ເອກໍຢູ່ ເອເຖົ້າກໍໝົດຈະສົ່ງອ່ານ. ຫຶ? ອາປົງຈັກປີແລ້ວ? ຮະ? ຮະ? 5 ປີ? ອີຫຍັງນະ? ຢູ່ ປ.5 ລະ 5 ປີ. ປະມານ 12 ປີນະ. 11 12 ປີຕິ. ອາປົງມີ 10 ປີ. 5 ປີ. ຈັກ ອາປົງມີ 10 ປີ. ເຮົາຕ້ອງມາເຕີ ນ້ອງປາຍົງເດມີຈັກປີ? 14. 14. ຄືສອງຄົນເຫງົາເນາະພີ່ນ້ອງ ນ້ອງປາຍົງ. ເຫັນລາວໄປງັດໄປ ຄືຊິ ພໍ່ແມ່ ກໍນອນໄຫ້ ອ້າຍກໍໄປໄຮ່ເນາະ ບໍ່ມາເທື່ອ. ອ້າຍຫຼ້າບໍ່ມານີ້ກໍໄດ້ນອນສອງຄົນແຫຼະ ອາປົງເນາະ. ເຂົາແຕ່ງຕົວເຈັບເລີຍເວີຍ. ອາປົງກິນເບຍບໍ່? ອ້າຍຊິຊື້ໃຫ້ຟຣີ. ປາຍົງເດ? ບໍ່. ບໍ່ກິນເທື່ອ. ບຸນກິນຈຽງຈຶ່ງກິນເນາະ. ໂດຍ. ໂອ້ ອັນຢູ່ອັນປະຕູນີ້ມີອັນແຜນທີ່ລາວພີ່ນ້ອງເນາະ ນີ້. ອຶບ ອະນຸຍາດເປີດແຜນທີ່ໃຫ້ FC ເບິ່ງກ່ອນນີ້. ໂອ້ ເໜືອສຸດແມ່ນຜົ້ງສາລີພີ່ນ້ອງ. ນີ້ ຕອນນີ້ເຮົາຢູ່ໃສ? ເຮົາຢູ່ໃສ? ລອງອ່ານເບິ່ງດູ. ຕອນນີ້ເຮົາຢູ່ໃສ? ຮະ? ເຮົາຢູ່ຈຸດໃດ? ນ້ອງອາປົງ ຢູ່ບ່ອນໃດ? ຢູ່ບ່ອນໃດ? ຊີ້ໃຫ້ FC ເບິ່ງດູ. ຮະ? ຢູ່ໃສ? ພາກໃຕ້ ພາກໃຕ້ຢູ່ໃສ? ພາກໃຕ້. ພາກໃຕ້ ພາກໃຕ້ ພາກໃຕ້ຢູ່ໃສ? ຮະ? ພາກໃຕ້ຢູ່ໃສ? ພາກໃຕ້ຂອງລາວຢູ່ໃສ? ເອົາ ເລືອກມາແຂວງໜຶ່ງ ມາ ເລືອກມາໜຶ່ງແຂວງ ເອົາ ພາກໃຕ້ຢູ່ໃສ? ຫື? ແຂວງໄຊຍະນະ. ບໍ່ ພາກໃຕ້ ປະເທດລາວເຮົາມີຈັກພາກ? ອາປົງ ອາປົງບໍ່ຮູ້ແຫຼະ. ອາປົງ ປະເທດລາວມີຈັກພາກ? ພາກເໜືອ ພາກກາງ ພາກໃຕ້ ແມ່ນບໍ່? ພາກໃຕ້ຢູ່ໃສ? ໃຕ້ຢູ່ໃສ? ໃຕ້ ໃຕ້ ຢູ່ໃສພາກໃຕ້? ບໍ່ຮູ້ເທື່ອ ບໍ່ທັນໄດ້ຮຽນເທື່ອເນາະ. ມາຍັງໄປຊີເມືອງພຽງແລ້ວບັດນີ້. ນີ້ ນີ້ ພາກໃຕ້ນີ້ ອັດຕະປືນີ້ ອັດຕະປື ຈຳປາສັກ ເຊກອງ ສາລະວັນນີ້. ເອີ ໄອ້ລ່າມາລະ. ລ່າມາແລ້ວ. ນີ້ໆໆ ອາປົງ ນີ້ພາກ ນີ້ ສະຫວັນນະເຂດກໍແມ່ນພາກໃຕ້. ແລ້ວພາກກາງ ພາກກາງຢູ່ໃສ? ກາງ ຢູ່ເຄິ່ງກາງ ຢູ່ເຄິ່ງກາງ ເຄິ່ງກາງ. ເອີ ໄອ້ປອງວ່າ. ເອີ ນັ້ນແຫຼະ. ແມ່ນຫຍັງຫັ້ນນະ ອ່ານດູ ເບິ່ງ ນີ້ ຊຽງຂວາງ ໄຊສົມບູນ ບໍລິຄຳໄຊ ນີ້ພາກກາງ. ພາກເໜືອຢູ່ໃສ? ເໜືອຢູ່ໃສ? ນີ້ໆ ຢູ່ນີ້ ເຮົາກໍຢູ່ພາກເໜືອແມ່ນ. ນີ້ໆ ຜົ້ງສາລີ ຫຼວງນ້ຳທາ ບໍ່ແກ້ວ ນີ້ ອຸດົມໄຊ ຫຼວງພະບາງ ຫົວພັນ ໄຊຍະບູລີ ຢູ່ພາກເໜືອ. ນ້ອງປະຍົງດັງໄຟແລ້ວ. ເອີ ເອົາຫຍັງໄປອອຍໄຟນະ? ຮະ? ໄມ້ຫຍັງ? ເອີ. ຮະ? ໄມ້ແປດ. ໄມ້ແປດ ໄມ້ເກົ່າຕິ? ຮະ? ໄມ້ສິດເນຍ. ໄມ້ສິດ ໄມ້ແປກ. ໂອ້ ບໍ່ແມ່ນໄມ້ແປດ. ເອີ ຊິເຮັດຫຍັງ? ຊິເຮັດເຂົ້າບໍ່? ເຂົ້າໄດ້ມີກິນແລ້ວ? ບໍ່ ເຂົ້າຍັງມີຫຼາຍ. ເຂົ້າຍັງຫຼາຍບໍ່? ຍັງ ຢູ່ໝໍ້ນະ. ອ້າຍນຶກບໍ່ອີ່ມຕິ? ຄັນຍັງໜ້ອຍໜຶ່ງນະ. ອາປົງ ອ້າຍນຶກຊິກິນເຂົ້ານຳອາປົງ. ໄດ້ນະ. ໄດ້ເດີ. ເອີ ຊິຄົວຫຍັງໃຫ້ອ້າຍນຶກກິນ? ຮະ? ຕົ້ມໝາກອຶ. ເຮົາຕອບໄປເນາະ ອ້າຍ. ເຮົາຕອບນຳໝໍ້ເນາະ. ອ້າຍລ່າ ໃຊ່ອ້າຍລ່ານະ? ອ້າຍລ່າຢູ່ເນາະ. ຊິອ້າຍໜຶ່ງ ເຂົ້າມາໃນກະ ລາວກໍລາວເຈນັ້ນນະ. ເອີ ຮູ້ໜ້ອຍ ມັນຕ້ອງໃຫ້ກະເຈເທື່ອ ນາ. ສະບາຍດີອ້າຍລ່າ. ສະບາຍດີ. ໂດຍ ອ້າຍລ່າໄປຫຍັງມາ? ໄປ ຮະ? ກ່ຽວເຂົ້າ. ຜູ້ສາວຫຼາຍບໍ່? ບໍ່ ບໍ່ມີ. ບໍ່ມີ. ເອີ ຄູ່ບໍ່ແລ້ວ. ອ້າຍບລົງປິດແນ່. ອ້າຍບລົງປິດເນັດແລ້ວ. ອ້າຍປະຈົວປິດເນັດແລ້ວນະ. ບໍ່ໄດ້ໄຂປະຕູທາງໜ້ານີ້ແລ້ວ ມາທາງຫຼັງນີ້. ຈັກໜ້ອຍກໍໄປອາບນ້ຳນຳອ້າຍລ່າເດີ. ໂດຍ. ເອີ ມືດຄ່ຳ ໄປອາບນ້ຳຢູ່ໄກພີ່ນ້ອງເນາະ ອາບຢູ່ນຳສ້າງພຸ້ນ ໄກແຮງເນາະ ປະມານ 100 ແມັດນີ້ລະ. ເອີ ຈາກບ້ານໄປເດີ ໄປບ່ອນອາບນ້ຳປະມານ 100 ແມັດນີ້ລະ. ເຮັດຫຍັງ? ຊິເຮັດຫຍັງກິນນະ? ບໍ່ຫຸງເຂົ້າບໍ່? ບໍ່ ເຂົ້າຍັງຫຼາຍ. ເຂົ້າຍັງຫຼາຍ. ອ້າຍນຶກກິນຫຼາຍເດ້. ໄດ້ ນຶກກິນໄດ້ກໍ ອ້າຍນຶກກິນຫຼາຍກໍ ເອົາໃຫ້ນຶກກິນນີ້. ພໍ່ແມ່ໄປນອນໄຮ່ ຍັງສາມອ້າຍນ້ອງ. ດຽວນະຕອນ ອ້າຍໄປໃຕ້ ເອີ ກໍໝູ່ກໍຖ້າລາວໄປໃຕ້ ຖ້າລາວລາເຖີຕອບໄດ້ຕົນຈະແລ. ເອົາ ຄັນດັງໄຟແລ້ວໄປອາບນ້ຳນີ້ ມັນບໍ່ໄໝ້ບໍ່? ບໍ່ອັນນັ້ນ ບໍ່ເປັນຫຍັງ? ບໍ່ ບໍ່ເປັນຫຍັງ. ບໍ່ມີລົມເນາະ ບໍ່ເປັນຫຍັງເນາະ. ເງິນເກັບມ້ຽນໄວ້ດີເດີ ເສຍຄືມື້ນັ້ນບໍ່ໄດ້. ມື້ນັ້ນເສຍຈັກແສນ? 4 ແສນ. ໂອ້ 4 ແສນກັບ 700 ບາດເນາະ. ນ້ອງປາຍົງເຮັດເງິນທີ່ FC ຊ່ວຍເນາະ ເສຍ 4 ແສນກີບພີ່ນ້ອງເນາະ. ເອີ ບໍ່ເຫັນເລີຍແມ່ນບໍ່? ບໍ່. ຕົກຢູ່ແຄມທາງຕິ? ບໍ່ແມ່ນນ້ອງປາຍົງເຮັດຕົກຢູ່ໂຮງຮຽນບໍ່? ບໍ່ ບໍ່ໄດ້ເອົາໄປໂຮງຮຽນ. ບໍ່ໄດ້ໂຮງຮຽນ ຫຼືວ່າມີໂຈນ? ວ່າມີໂຈນລັກບໍ່? ແນ່ນອນແນ່ ຫຍອກ ບໍ່ຮູ້ເລີຍ. ຫຼືວ່າເຂົາມາຫຼິ້ນຢູ່ເຮືອນນີ້ຫຼາຍຄົນເດ້ເນາະ ເດັກນ້ອຍເດ້. ຢ້ານມັນຕົກແລ້ວເຂົາເຫັນແລ້ວກໍຈັບເອົາໃສ່ຖົງເສື້ອຖົງຊົງ. ເອີ ມັນນີ້ກໍເກັບມ້ຽນໄວ້ດີໆ FC ຊ່ວຍເຫຼືອເນາະ ເປັນເງິນທີ່ເພິ່ນຊ່ວຍເນາະ ບໍ່ແມ່ນວ່າເຮົາໄປຫາໂດຍຕົນເອງ ບໍ່ໄດ້ເສຍເຫື່ອເສຍແຮງ. ເອີ ເກັບໄວ້ເນາະ ເປັນເງິນຟຣີ ມັນອາດຈະມັກເສຍ. ເສຍຫາຍ. ຢາກເຂົ້າແລ້ວບໍ່? ໂຕ ໂຕເຊັບລະນະ. ບໍ່ ບໍ່ຢາກເຂົ້າເທື່ອ. ນ້ອງໝໍ ນ້ອງໝໍໄປໄດ້ກໍມັນສະໂຕໂຕໂຕລະກະ. ອາປົງວ່າຊິກິນເຂົ້າ. ຮະ? ມີເງິນກໍຊື້ກິນກໍໄດ້ ຊື້ກິນ. ມີຫຍັງຊື້ຫຍັງກິນຢູ່ໃສ ຢູ່ຮ້ານຕະຫຼາດ ຊື້ປາກະປ໋ອງອີ່ຫຍັງ ອ້າຍນຶກບໍ່ທັນໄດ້ຊື້ມາ ຊື້ແຕ່ນັ້ນມາ. ໂອເຄ ອ້າຍນຶກກັບກ່ອນເດີ. ໂດຍ. ພາກັນເຮັດກິນ ໄປອາບນ້ຳໄດ້ດີ ແມ່ນບໍ່? ໂດຍ ມື້ໜ້າຈຶ່ງມາຢ້ຽມຢາມອີກ ນ້ອງອາປົງ. ຕັ້ງໃຈຮຽນໜັງສື ບໍ່ຕ້ອງຂາດເດີບັດນີ້ເດີ ແລ້ວວຽກແລ້ວ. ໂອ້ຍ ຕົວຍຸງຕົວເກົ່ານະ. ຍຸງ ຍຸງ. ນີ້ ຕາຍບໍ່? ບໍ່ຕາຍ ອາປົງ. ອາປົງ ວ່າຫຼາຍກໍອ້ວນເນາະ. ອາປົງໄປນອນໄຮ່ ຂາດໂຮງຮຽນຈັກມື້? 11. ເຮີ້ຍ 11 ມື້. ແມ່ນ. ວ້າໂທ້ ໄລ່ທັງວັນເສົາວັນທິດນີ້. ແມ່ນ. ລົງໄປຍົງນີ້ 8 ມື້. ເປັນຈັ່ງໃດ ໄປໂຮງຮຽນ ນາຍຄູຖາມບໍ່? ຄືຂາດໂຮງຮຽນຫຼາຍແທ້? ບໍ່ ບໍ່ຖາມ. ບໍ່ຖາມເລີຍ? ບໍ່. ອ້າວ ນາຍຄູບໍ່ສົນໃຈເລີຍ? ບໍ່. ອ້າວ ບໍ່ໄດ້ກວດກາຕິ? ບໍ່ ບໍ່ຮູ້. ຮະ? ບໍ່ໄດ້ກວດເດ້. ບໍ່ໄດ້ກວດ. ກວດກາແລ້ວຈຶ່ງໄປແມ່ນບໍ່? ຕະກີ້ກໍໄປນຳ. ໂອເຄ ໄປ ອ້າຍນຶກກັບກ່ອນເດີ. ໂດຍ. ເສັດລະ. ບາຍບາຍ. ຢູ່ດີມີແຮງພີ່ນ້ອງເນາະ ດຽວອ້າຍນຶກກັບກ່ອນເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ໄປເນາະ. ບາຍບາຍ. ບາຍ FC ເດີ. ໂດຍ ຈຸບໆ ຈຸບມົວແດ່. ໄປຍົງເດ້ ໄປ. ຈຸບມົວ. ເອີ ທຳມະດາ. ໄດ້ເງິນຊື້ຂະໜົມແລ້ວບັດນີ້ ໄປພີ່ນ້ອງເນາະ.